ເປັນໃດເດັ່ນ ແລ້ວລະບໍ່ວຽກຕົວລູກພີ່ມອບໃຫ້ນະ? ຈັກໜ່ອຍລາວມາ ຍັງບໍ່ແລ້ວ ລາວຮ້າຍຫົວເດ້. ແລ້ວມັນແລ້ວ ວຽກລູກພີ່ບອກນະ. ດີແລ້ວຊະ ຄັນລາວມາ ລາວບໍ່ເຫັນບໍ່ແລ້ວ ລາວຮ້າຍຫົວອີກ. ໂອ້ ຄືມາພາກັນນັ່ງສະບາຍໃຈແທ້ວະພວກນີ້. ເປັນຈັ່ງໃດເດັ່ນ ອ້າຍມອບວຽກມອບງານໃຫ້ແລ້ວບໍ່? ແລ້ວມັນແລ້ວ ວຽກທີ່ອ້າຍມອບໃຫ້ນ້ອງເຮັດແລ້ວມັນແລ້ວ ໝົດທຸກຢ່າງແລ້ວ. ດີ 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 ແບບນີ້ແຫຼະ ເຈົ້າເອົາແບບຢ່າງລາວແດ່ ເຮັດວຽກເຮັດງານນະ ມອບໝາຍແລ້ວເຮັດໃຫ້ມັນຮຽບຮ້ອຍແບບນີ້ ດີແບບນີ້ແຫຼະນ້ອງ ດຸໝັ່ນ ອົດເອົາ ບໍ່ເກີນ 2 ເດືອນດອກນ້ອງ ມີລົດຂີ່ແນ່ນອນ ສູ້ໆ ມັນຕ້ອງແບບນີ້ແມ. ຂ້ອຍດີໃຈເດ້ທີ່ຂ້ອຍຕັດສິນໃຈໄດ້ມາເຮັດວຽກກັບລູກພີ່ນີ້ ອີກ 2 ເດືອນກໍຊິໄດ້ລົດຂີ່ແລ້ວ. ໂອ້ຍ ດີໃຈເດ້. ໂອ້ຍ ມຶງໄປຫຼາຍນຳລາວ ກູເຮັດວຽກນີ້ 2 ປີ ຊິເຂົ້າ 3 ປີແລ້ວ ບໍ່ໄດ້ມີລົດຂີ່ຈັກຄັນ ເພາະເປັນໜີ້ ຄ່າເຂົ້າຍັງບໍ່ທັນໄດ້ຈ່າຍປານນີ້. ໂອ້ ແມ່ນຫຼືບໍ່ ຄຳເວົ້າຕະກີ້ນີ້ນະ ມາອະທິບາຍໃຫ້ຟັງກ່ອນ. ໂອ້ຍ.